ະບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງສາວສະຫຼອນ. ມື້ນີ້ສາວສະຫຼອນຊິມາແກງໜໍ່ໄມ້ຕອນແລງເນາະ ເພາະວ່າອາກາດດີໆ ຕອນນີ້ຝົນເຊົາຕົກໃໝ່ໆເນາະ. ນີ້ ຮອຍນ້ຳຝົນຍັງຢູ່ສາຍໄຟຢູ່ເລີຍ ຝົນຕົກລິນ ອາກາດດີ ກໍເລີຍມາແກງໜໍ່ໄມ້. ອັນນີ້ນ້ຳຍານາງທີ່ເຮົາເອົາໄປປັ່ນເນາະ ຕຽມພ້ອມຮຽບຮ້ອຍ. ໜໍ່ໄມ້ເຮົາຕົ້ມຈືດແລ້ວ ແຕ່ບໍ່ຮູ້ໜໍ່ໄມ້ອີ່ຫຍັງເນາະ ແຕ່ມັນແຊບກວ່າໜໍ່ໄມ້ກິນຊຸມອີກ ຫວານໆ ອອກຫວານໆເນາະ. ອັນນີ້ເຂົ້າເບືອເຮົາຕຳຮຽບຮ້ອຍ ເຮົາໃສ່ໄປເລີຍເນາະ. ມື້ນີ້ພິເສດ ເຮົາຊິແກງໃສ່ອັນນີ້ ດັກແດ້ເນາະ ເຮົາໄດ້ດັກແດ້ມາພ້ອມ ມີເຫັດຫູໜູ ແລ້ວກະໝາກອຶ ຜັກຂະແຍງເນາະ. ໂອ້ຍ ຄັນຄໍ. ດຽວເຮົາເອົາເຂົ້າເບືອກັບບັກພິກແຫ້ງທີ່ເຮົາຕຳໃສ່ຮຽບຮ້ອຍແລ້ວເນາະ ເຮົາກໍຊິເອົານ້ຳຍານາງເທລົງເລີຍ. ນ້ຳຍານາງຂຽວໆ ເຮົາປັ່ນເອົາເນາະ ເຮົາບໍ່ໄດ້ຄັ້ນ. ນີ້ ໃສ່ລົງໄປເລີຍ ຂຽວໆເລີຍ. ເຮົາກໍຊິຕຽມຂອງທຸກຢ່າງຮຽບຮ້ອຍເນາະ ເພາະວ່າເຮົາໃສ່ເຕົາແກັສມັນສຸກໄວນະ ແປັບດຽວກໍແລ້ວ. ດຽວເອົາບັກອຶລົງພ້ອມເລີຍ ຈະໄດ້ເປື່ອຍພ້ອມກັນ. ສ່ວນດັກແດ້ເຮົາກໍໃສ່ພ້ອມກັນເລີຍເນາະ ງ່າຍໆ ແຊບຂຶ້ນ. ເຮົາຊິເອົາໄວ້ແຕ່ຜັກຂະແຍງເອົາໄວ້ແກງ ເອົາໄວ້ໃສ່ຕອນທຸກຢ່າງມັນສຸກເນາະ. ສ່ວນເຫັດ ຫຼືວ່າຢ່າງອື່ນໃສ່ພ້ອມກັນເລີຍ ຈະໄດ້ສຸກແບບເລັວໆເນາະ ເພາະວ່າເຮົາໃສ່ເຕົາແກັສແປັບດຽວນະ ນ້ຳກໍເດືອດຮ້ອນ ກໍເລີຍໃສ່ແບບທັງໝົດເລີຍ. ເຮົາກໍຄົນທຸກຢ່າງມັນເຂົ້າກັນເນາະ ຄ່ອຍໄປຄ້າງໝໍ້ ເປີດແກັສ. ນ້ຳຍານາງຂຽວແຮງ ຄັ້ນເອງ ເອີຍ ບໍ່ໄດ້ຄັ້ນ ໃສ່ເຄື່ອງປັ່ນ. ໜໍ່ໄມ້ກໍອ່ອນໆ ໜໍ່ໄມ້ຍາມຝົນມັນຊິອ່ອນ ແຊບ. ເອັນດູບ່ວງຂ້ອຍແດ່ ບ້ຽວ ຄົນໜ້ອຍໜຶ່ງກໍບ້ຽວ. ບໍ່ໄດ້ຊື້ໃໝ່ຈັກເທື່ອເນາະ ໃສ່ອັນເກົ່າໄປກ່ອນ ບໍ່ມີ. ອີກດ້າມໜຶ່ງກໍໄປຕົ້ມຫວານ ບໍ່ໄດ້ລ້າງ ກໍເລີຍບໍ່ໄດ້ເອົາມາໃສ່. ຄົນມັນເຂົ້າກັນແລ້ວ ເຮົາກໍຊິໄປຄ້າງໝໍ້ກັນບັດນີ້. ຊ່ວງແລກທີ່ເຮົາແກງນີ້ຕ້ອງຄົນປະຈຳເນາະ ເພາະວ່າຖ້າເຮົາບໍ່ຄົນນະ ນ້ຳເຂົ້າເບືອມັນຊິຕິດກົ້ນໝໍ້ ມັນຊິໄຟໄໝ້ ແລ້ວກໍມັນຊິບໍ່ແຊບເນາະ ມັນເໝັນ. ເຮົາຕ້ອງຄົນຈົນກວ່າອັນເຂົ້າເບືອທີ່ເຮົາໃສ່ໄປນີ້ມັນສຸກເນາະ ມັນຈະບໍ່ຕິດກົ້ນໝໍ້. ແຕ່ວ່າບໍ່ ຊິລອດບໍ່ເນາະ ບ່ວງຂ້ອຍນີ້ຊິຫັກແລ້ວ ຊິຊື້ມາຍາມໃດກໍລືມ. ປ່ຽນບ່ວງມາໃໝ່ແລ້ວ ເອົາໄປລ້າງອັນບ່ວງເຫັດຫວານຫັ້ນເນາະ ເພາະວ່າຫັກ ບ່ວງນະຄົນບໍ່ໄດ້ ປ່ຽວແຮງ ງົວລະແງກຢູ່. ມັນໄຄໆແດ່ ເຮັດແຮງກໍບໍ່ໄດ້ ບ້ຽວ. ເຮົາຕ້ອງພະຍາຍາມຄົນເລີຍຄັ້ງແລກ. ດຽວຊິປຸງບັດນີ້ ນ້ຳເລີ່ມພົ້ນແລ້ວ. ເຄື່ອງປຸງກໍງ່າຍໆນະ ປາແດກ ແປ້ງນົວ ເກືອຈັກໜ້ອຍກໍແລ້ວເນາະ ເພາະວ່າປາແດກສົດມັນຊິເຄັມ ໃສ່ເກືອບໍ່ຫຼາຍດອກ. ຊິເພີ່ມນ້ຳຕານນິດໜຶ່ງກໍພໍ. ນີ້ ເຂົ້າເບືອມັນເລີ່ມສຸກແລ້ວ ເພາະວ່ານ້ຳມັນເດືອດແລ້ວ. ດຽວປິດໄວ້ສັກພັກກ່ອນເນາະ ຈັ່ງຊິມາປຸງອີກລອບໜຶ່ງ ເພາະວ່າຕອນນີ້ຍັງບໍ່ໄດ້ປຸງເດ້ ຕົ້ມໄວ້ກ່ອນ. ຕ້ອງພະຍາຍາມຄົນ ຖ້າບໍ່ຄົນມັນຕິດກົ້ນໝໍ້ເລີຍ ໂອ້ຍ ໃໝ່ໆແລ້ວບໍ່ແຊບ ມັນເໝັນ ສຳລັບຂ້ອຍເນາະ. ແຕ່ວ່າຄົນອື່ນມັກກໍ ແຕ່ຂ້ອຍບໍ່ມັກກິນເຂົ້າເບືອໃໝ່ໆນະ ຂິວ. ນີ້ໝໍ້ເຮົາຮ້ອນແລ້ວເນາະ ແລ້ວເຮົາກໍຊິເອົາເຄື່ອງປຸງລົງ. ເຮົາໃສ່ໄປແລ້ວເກືອກັບນ້ຳຕານໜ້ອຍໜຶ່ງເນາະ ເຮົາໃສ່ໄປກ່ອນແລ້ວ ຂ້ອຍລືມຖ່າຍ. ປຸງຮອບສອງ ນີ້ຄືນ້ຳປາແດກເນາະ ເຮົາໃສ່ນ້ຳປາແດກ ໃສ່ເບິດເລີຍ ເພາະວ່າເຫຼືອຊ່ຳນີ້. ອັນນີ້ເປັນປາແດກປາຊິວປາສອຍເນາະ ໂຕນ້ອຍໆ ແຕ່ວ່າໃສ່ຫຼາຍບໍ່ໄດ້ ເຄັມໆ. ເກືອເຮົາກໍໃສ່ໜ້ອຍໜຶ່ງເນາະ ເພາະວ່າໃສ່ຫຼາຍບໍ່ໄດ້ ປາແດກມັນເຄັມແລ້ວ. ພະຍາຍາມຄົນກົ້ນໝໍ້ນຳ ເພາະວ່າເບືອມັນຊອບຕິດກົ້ນໝໍ້ ເຜີບໍ່ໄດ້ເດ້. ຮ້ອນ ບ່ວງສັ້ນນີ້ມັນໃຊ້ໄດ້ ແຕ່ມັນຮ້ອນ ບ່ວງຍາວບໍ່ຮ້ອນ ແຕ່ວ່າຄົນບໍ່ໄດ້ ບ້ຽວ. ແກງມື້ນີ້ທຸລັກທຸເລ ເຮັດກິນກໍໄດ້. ໜ້າກິນຂະໜາດ ໜໍ່ໄມ້ນີ້ອ່ອນດີ ແຕ່ບໍ່ແມ່ນໜໍ່ໄມ້ຈິນຊຸມ ແຕ່ບໍ່ຮູ້ວ່າເຂົາເອີ້ນໜໍ່ໄມ້ອີ່ຫຍັງ. ໜໍ່ມັນອ່ອນ ອາດຊິເປັນໜໍ່ໄມ້ຫວານກໍໄດ້ ແຕ່ຕອນປອກເຮົາບໍ່ໄດ້ຖ່າຍເນາະ ເຮົາຖ່າຍຕອນຕົ້ມແລ້ວເລີຍ ເພາະວ່າຮ້ອນແຮງ. ນີ້ ຕັກກະດູກມັນຖິ້ມ. ເຄື່ອງປຸງສຸດທ້າຍເນາະ ກໍຄືຜົງນົວ. ຜູ້ໃດບໍ່ມັກກໍບໍ່ຕ້ອງໃສ່ຫຼາຍເນາະ ຜູ້ໃດມັກກໍຕາມນັ້ນ. ນີ້ໃສ່ປະມານນີ້ ທັບພີໜຶ່ງ ໃສ່ໄປເລີຍ ເພາະວ່າປາແດກມັນເຄັມ ຕ້ອງໃສ່ແປ້ງນົວຫຼາຍໆ. ຕອນນີ້ກໍສຸກແລ້ວເນາະ ໝາກອຶກໍເລີ່ມເປື່ອຍແລ້ວ. ມັນໄວ ເຮົາແກງໃສ່ເຕົາແກັສນະ ມັນບໍ່ໄດ້ຍາກເດ້ ແປັບດຽວນະ. ຖ້າແກງໃສ່ໝໍ້ເຕົາຖ່ານນະ ດົນເຕີບ. ດຽວເອົາຜັກຂະແຍງລົງກໍແລ້ວເນາະ ແກງໜໍ່ໄມ້ເຮົາຫອມໆ ແຊບ. ນີ້ໜ້າກິນເນາະ ເປັນຕາແຊບ ເປັນຕາແຊບ. ມາເດີທຸກຄົນ ມາກິນເຂົ້ານຳກັນແຊບໆ. ມື້ນີ້ກິນກັບເຂົ້າຫຸງຫອມໆ. ນີ້ຂັ້ນຕອນສຸດທ້າຍ ທ້າຍສຸດ ໃສ່ຜັກຂະແຍງລົງໄປຫຼາຍໆ ຫອມໆ. ແຕ່ນີ້ເປັນຜັກຂະແຍງຊ້າງເນາະ ເພາະວ່າຜັກຂະແຍງນາບໍ່ມີແຖວນີ້ ແຕ່ວ່າກໍໃສ່ໄດ້ຄືກັນນັ້ນແຫຼະ. ກິ່ນມັນອາດຊິບໍ່ຫອມສ່ຳຜັກຂະແຍງນາເຮົາ ກິ່ນມັນກໍຊິແບບທຳມະດາເນາະ. ໃສ່ຫຼາຍກໍຂົມອີກເດ້ ແກງໜໍ່ໄມ້ເປັນຂົມ. ແລ້ວເນາະ ແກງໜໍ່ໄມ້ເຮົາກໍຊິປິດແກັສແລ້ວ ເພາະມັນສຸກແລ້ວ. ເດືອດປຸດໆໆໆ ໜ້າກິນເນາະ ເປັນຕາແຊບ ເປັນຕາແຊບ. ນີ້ ຮຽບຮ້ອຍ. ເຮົາຊິມລົດຊາດເບິ່ງແລ້ວເນາະ ພໍດີ ເຄັມໆ ນົວໆ. ບໍ່ມີລູກໂດດມື້ນີ້ ເພາະວ່າບັກພິກດິບບໍ່ມີເນາະ ມີແຕ່ບັກພິກແຫ້ງ ພິກແຫ້ງທຳມະດາ. ຫອມ ຫອມແບບຫອມສຸດໆໄປເລີຍ. ດຽວປິດແກັສກ່ອນເນາະ ສຸກແລ້ວ ຮຽບຮ້ອຍ. ຕອນນີ້ຫອມແຮງ ຫອມແບບໂຄດຫອມ. ຢາກໃຫ້ທຸກຄົນໄດ້ກິນນຳເນາະ ຫອມທະລຸ. ນີ້ ໝາກອຶເຮົາກໍເປື່ອຍພໍດີແລ້ວ. ຊິມເບິ່ງອີກດູກ່ອນ ໃສ່ຜັກຂະແຍງມັນຊິປ່ຽນລົດຊາດບໍ່? ຊິມເບິ່ງກ່ອນເດີ. ແຊບ ນົວ ແຕ່ບໍ່ໄດ້ໃສ່ໝູນະ ຊຸດນີ້ໃສ່ເຄື່ອງມັນຫຼາຍແລ້ວ ທັງໝາກອຶ ທັງເຫັດ ທັງອັນນີ້ ດັກແດ້ ນີ້ ດັກແດ້ ດັກແດ້ໜອນໄໝ ອັນທີ່ເຂົາເຮັດໄໝນະ ແຊບເດ້ ຊື້ມາ 40 ບາດ. ໂອ້ຍ ແຊບເດ້ ຫອມ. ນີ້ເຮົາກໍຊິຕັກໃສ່ຖ້ວຍ. ໜ້າກິນເນາະທຸກຄົນ. ຄລິບນີ້ກໍຂໍໄປກິນເຂົ້າກ່ອນເດີທຸກຄົນ. ຂໍຕົວອຳລາພາຈາກໄປພຽງເທົ່ານີ້. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.